ມັນຢາກເປີດໜ້ອຍໜຶ່ງ. ໂອ້ ມັນໃໝ່ເນາະ ມັນຍັງປິດ. ຂອງໃໝ່ເດ້. ແມ່ນບໍ່ ບໍ່ຕາ? ແມ່ນໆ. ເຈົ້າ ບໍ່ ຂອງໃໝ່ ຂອງ ຫາແນວມາງ່ອຍນີ້ ເຮັດແບບນີ້. ຍົກສູງມັນກໍບໍ່ຫຼາຍ ທຳກັບບໍ່ແຕກຕ່າງກັບຕົວເຮົາເຮັດຫັ້ນ ເຮົາບໍ່ຕ້ອງຍໍສູງ. ວ່ານ້ອງແຕເພິ່ນມີຂ່າວດີຂ່າວໃຫຍ່ຢູ່ເດ້ພີ່ນ້ອງ ຂ່າວໃຫຍ່ເດ້ ລູກເດ້ເນາະ. ຖືວ່າເຕີບໜຶ່ງຢູ່ເດ້ພີ່ນ້ອງເອີຍ. ໂອ້ ໂຊກໃຫຍ່ຫຼົ່ນທັບອີກແລ້ວ. ຈັກຊິໂຊກໃຫຍ່ ຈັກຊິໂຊກນ້ອຍແຫຼະ. ເນາະ ຖືວ່າເພິ່ນຊິຕິດຕັ້ງບາດນີ້ ຜູ້ອື່ນບໍ່ຖ້າເບິ່ງ ດຽວບໍ່ຕ້າຊິຖ້າເບິ່ງເອງດອກ. ຕອນເພິ່ນໂຍມນີ້ ໂຍ ຍັງບໍ່ໄດ້ມີໃຜຖ່າຍເດ້ ຕອນເພິ່ນຕິດຕັ້ງແລ້ວເນາະ. ເອົາລົງເລິກຈັກແມັດກໍພໍ? 32 ແມັດພີ່ນ້ອງເນາະ. ໂອ້ ຖືວ່າກະບໍ່ທຳມະດາພີ່ນ້ອງເນາະ. ຄວາມເລິກກະຖືວ່າໂອເຄ. ເຮືອນບໍ່ຕ້າ 35 ພີ່ນ້ອງເນາະ. ກະບ່ອນມັນອຶດນ້ຳກະບໍ່ມີອີ່ຫຼີໃດພີ່ນ້ອງເນາະ. ແຕ່ວ່າບໍ່ຕ້າກະບໍ່ຮູ້ດອກວ່າມັນເບິດນ້ຳຫຼືມັນເປັນຈັ່ງໃດ. ໂອ້ ອອກຄັກອີ່ຫຼີເນາະ. ໂອ້ ເຕີ ໂອ້ ຮະ ອັນນີ້ມັນຄ່ອຍໜຶ່ງ ຂອງເຮົາຖ້າບໍ່ຂຶ້ນເຂຍ່າອີ່ຫຼີ ໂອ້ຍ ບັດທໍ່ນ້ອຍມັນເຈົ້າລົງຈັກແມັດນີ້? 12 ແມັດ. ອໍ ບັດອັນກ້ານຈັບສູບເດ້? ສ່ຳກັນ ສ່ຳກັນ ຫຼຸດກັນໜ້ອຍໜຶ່ງນະ. ປາໂທ້ ສະແດງວ່າເອົາລົງສາມທ່ອນບໍ່? ແມ່ນ. ສາມທ່ອນ 12 ແມັດ. ອັນນີ້ນະເນາະ. ໂອ້ ມືດຽວ ຮະ. ໂອ້ ໂອ້ຍ ບໍ່ໄດ້ ທຳເພິ່ນຜ່ານແບບນັ້ນ ບໍ່ໄດ້ໃຊ້ບໍລິການເພິ່ນກ່ອນພີ່ນ້ອງເນາະ. ລອງເບິ່ງເລີຍ ເນາະ. ບາງທີເພິ່ນໄປຈັບໄປບາຍລົດ ໃສ່ກະກ້າງອອກຄືນີ້ຈັກ. ສ່ຳນີ້ແຫຼະນະ. ຍັງຊິມີໂອກາດໄປທາງນັ້ນຢູ່ບໍ່? ຍັງວ່າຄັນມີວຽກກໍໄປ ມີວຽກ ບໍ່ ເພາະວ່າຊ່ຳວ່າຊິໃຫ້ຊຸມເຈົ້າຕັ້ງທໍ່ໄປເບິ່ງນັ້ນກໍມັນຄືໂພດຊີ້ນະ. ແມ່ນ ວ່າໄດ້ງານທາງນັ້ນບໍ່ຄ່ອຍເທົ່າໃດ. ໄປບ້ານບຶກ. ເມືອແຫຼະ. ບໍ່ ຊ່ຳວ່າ ມັນຊຸມເຈົ້າມີວຽກນັ້ນແຫຼະ ມາແຫຼະ ຕ່າງ ເຮົາແວະເບິ່ງໄດ້ຢູ່ເນາະ. ໂດຍ ສະບາຍດີ. ອັນນີ້ລົດມີເທົ່ານັ້ນກໍຊິໄປ ມັນກໍໂພດວ່າ ເຮັດງານ ເຮັດວຽກເຮັດງານເນາະ. ເອົາບັດມີໂອກາດກ່ອນ. ໄປທາງນັ້ນຄື ໂດຍ ໂດຍ ທາງແວ່ບ່ອນກະໂຕມີໄຊຂົນສົ່ງໂລດແຫຼະ. ມີໄຊຂົນສົ່ງມັນພີນເໜືອ ນ້ຳມັນໂລດລະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກະຂໍກ່າວທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດນຳ ພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າເນາະ. ຈັ່ງໃດເອີຍ ສາວເທືອງເອີຍ ໄປເບິ່ງນ້ຳສ້າງເພິ່ນແດ່. ພຸ້ນເພິ່ນແລ້ວແລ້ວ ໄປນີ້ແມ່ ໄປເບິ່ງຫັ້ນ. ໄປ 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 ເພິ່ນແລ້ວແລ້ວ. ເບິ່ງໃນກົວນະ ອອກແຮງກະເດາະ. ຕ້ອງໃຫ້ລາວຍໍເບິ່ງ ຄັນລາວເວົ້າວ່າ ຈ່າຍເງິນເພິ່ນໂລດ ເຮົາຈັ່ງຊິຈ່າຍ. ຕ້ອງເຈົ້າຂອງພໍໃຈ. ເຈົ້າຂອງພໍໃຈແລ້ວນີ້ ເປັນຫຍັງກະຢ່າແລ້ວບາດນີ້. ຈະຂີ້ຮ້າຍກະຢ່າ ເຈົ້າຂອງພໍໃຈ. ພໍໃຈແລ້ວເດ້ເນາະ. ແມ່ນ. ໂອ້ ເອົາ ເອົາ ຍໍເບິ່ງ ຍໍເບິ່ງ ຜູ້ໃດໂສດນະ ຜູ້ນີ້ບໍ່? ຜູ້ໃດໂສດກໍເວົ້າເອົາລະເດີ. ບໍ່ຄືໃດເນາະ ບໍ່ຍໍສູງປານໃດກໍໄດ້. ເຈົ້າຍໍກໍ ຍໍກໍໄດ້ ຄືທີ່ ຍໍຄືເດັກນ້ອຍ ມັນມັກທີ່ໆໄດ໋. ເອົາເລີຍ ຍຸ້ຍໆ ຄືນົກເຈົ້າປານໃດເນາະ. ມັນຢາກເປີດໜ້ອຍໜຶ່ງ. ໂອ້ ມັນໃໝ່ເນາະ ມັນຍັງປິດ. ຂອງໃໝ່ເດ້. ແມ່ນບໍ່ ບໍ່ຕາ? ແມ່ນໆ. ເຈົ້າ ຂອງໃໝ່ ຂອງ ຫາແນວມາງ່ອຍນີ້ ເຮັດແບບນີ້ ຍົກສູງມັນກໍບໍ່ຫຼາຍ ສ່ຳກັບ ບໍ່ແຕກຕ່າງກັບຕົວເຮົາເຮັດຫັ້ນ ເຮົາບໍ່ຕ້ອງຍໍສູງ ມັນແຄ່ແຂນເຮົາ. ນີ້ກ່ອນ ເຈົ້າເຊີງເອີຍ ມີແຕ່ວ່າຂ້ອຍຊິໃຫ້ເຈົ້າໄປເອົາບລັອກຈັກສີ່ຫ້າກ້ອນເດີ ຢູ່ເຮືອນປ້າແກ້ວ ຂ້ອຍຊິບອກລາວດອກ ບລັອກກັບບລັອກຂ້ອຍນີ້ແຫຼະ ຂ້ອຍເປັນຜູ້ຊື້ເນາະ ເອົາມາປະ ເອົາປະກ່ອນ ແລ້ວບັດມີໂອກາດເຮົາຈັ່ງເທເນາະ ບໍ່ໄດ້ປະຫັ້ນປະນີ້ເນາະ ເບົາ ແມ່ນໆໆ ຕີສີ່ຫຼ່ຽມຂຶ້ນໄປກໍເທໂລດແຫຼະ ບັດມີເວລາ ບໍ່ທັນມີແນວ ເປັນຈັ່ງໃດ ຍອກເບິ່ງ ຈ່າຍເງິນເພິ່ນຢູ່ບໍ່ນີ້ ໃຫ້ຈ່າຍຢູ່ບໍ່? ຈ່າຍບໍ່? ຈ່າຍໂລດແຫຼະລາວ ພໍໃຈຢູ່ບໍ່ລະ? ໂດຍ ສະແດງວ່າຊ່າງນີ້ບໍ່ທຳມະດາເດ້ເນາະ ຈັບບາດດຽວນີ້ກໍພໍໃຈແຫຼະ ໃຊ້ບໍລິການເພິ່ນຕະຫຼອດໄດ໋. ບ້ານຫ້ວຍເນາະ ຫ້ວຍຊ້າງ ບ້ານຫຍັງ ໄປເຄີຍໃຊ້ບໍລິການເພິ່ນຕອນຢູ່ເຮືອນແມ່ເຖົ້າທາບ້ານ ກະ ຫຼືວ່າຄົນລະຄົນບໍ່ ຫຼືວ່າຂ້ອຍຈຳຜິດບໍ່? ອັນບ້ານນ້ອງອູນ້ອງອີນະ ບໍ່ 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 ຂຶ້ນໄປທາງໜອງເຫັນບໍ່ເຄີຍບໍ່? ສະແດງວ່າຄົນລະຄົນ ຈຳຜິດ. ໜອງເຫັນກໍໄປຢູ່ ໄປວຽກ ໄປວຽກ ພວກມັນວຽກເປັນພວກເກົ່ານີ້ ແລ້ວ ມັນວົນແຖວນຳນີ້ເນາະ. ມັນຍັງໄດ້ໃສ່ເນາະ ນ້ອງໃຫ້ມັນໃສ່ກ່ອນເດີ ຈັ່ງເມືອ. ໂອ້ ຜູ້ໃດມີເວລາກໍເຮັດເອົາໄດ້ນີ້. ໂອ້ຍ ສາວເທືອງ ເດີ ເວລາສູບຢາເດີ ມັນດັນຂຶ້ນແລ້ວມັນຊິອັນນັ້ນ ກ້ອງໄວ້ເດີ ສາວເທືອງນະ ກ້ອງໄວ້ເວລາ ຍາມໝູ່ເມືອລາວລັກເຮັດຄົນດຽວລາວລະ. ໂອ້ຍ ຄົນນີ້ຊະ ມັນຍັງເພື່ອນຢູ່ ເພາະວ່າມັນ ພີ່ນ້ອງເນາະ ດຽວບໍ່ຍາກດອກ ບໍ່ຕ້າໄດ້ເບີເພິ່ນແລ້ວພີ່ນ້ອງເນາະ ດຽວເພິ່ນມີໂອກາດໄປນັ້ນ ດຽວຊິແວະມາເບິ່ງໃຫ້ແດ່ເດີ ວ່າຊັ້ນຊີ້ນະ. ຜູ້ເພິ່ນເຈາະໃຫ້ກໍບໍ່ແມ່ນປະໝາດເພິ່ນດອກພີ່ນ້ອງເນາະ ກໍໂທຫາເພິ່ນຢູ່ ເພິ່ນກໍມີວຽກຫຼາຍຄືເວົ້າຫັ້ນແຫຼະ. ໂອ້ ເນາະ ແຮງອີ່ຫຼີເດ້ ຈັກນີ້ກໍເຖິງເສີຍເນາະ ບໍ່ໜັກ ຄວັນຕຶ້ມໄປບໍ່? ຈັກແຮງພໍນີ້ ໂອ້ໂທ້ ໄປສະບາຍເສີຍເນາະ. ເຮົາເຮັດງານນີ້ຍັງໜັກກວ່າ. ໄປລຸຍ ເຮັດງານນີ້ເຫຼັກສອງກໍຍັງໄດ້ ເຫຼັກສາມເຮັດບໍ່ຢາກໄດ້ເດ້. ຈັກປີແລ້ວນີ້? ປີນີ້ແຫຼະ. ໂອ້ ຮະ ຄັກຂະໜາດ ຮຽບຮ້ອຍ. ເອົາ ພີ່ລະ ຕັດພາບມາຫານ້ອງແຕກ່ອນ. ເປັນຈັ່ງໃດ ອັນຂອງໃຜຊະນີ້? ເພິ່ນລືມບໍ່? ຂ້ອຍໄດ້ ບໍ່? ມັນມານຳດິນເດ້. ເອົາ ສະບາຍດີນ້ອງແຕ. ເປັນຈັ່ງໃດຄືງຶ່ງໆງາງໆຢູ່ ຍັງບໍ່ຊ່ວງຢູ່? ຮະ? ເມື່ອຍ. ບໍ່ໄດ້ເຮັດນາກໍເມື່ອຍ. ບໍ່ໄດ້ໄປຫາດຳນາຊ່ອຍໃຜບໍ່ປີນີ້? ບໍ່ກ້າຈ້າງບໍ່ຕາກະ ບໍ່ກ້າຈ້າງຄົນນັ້ນຍ່າງບໍ່ທ່ຽງ. ລົກຫຍ້າເດີ. ລົກຫຍ້າໄດ້ຢູ່. ໃຜ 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 ໄປແລ້ວລະບໍ່? ນານະ ແລ້ວແລ້ວນານະ ຍັງແຕ່ລົກຫຍ້າຢອດ ອັນ ພົ່ນປຸຍພົ່ນຢາມັນແຫຼະ ໃຜຊິໄປ. ພໍດີແຫຼະ ໄປມາບໍ່ລອດ. ແຕ່ວ່າອັນຜູ້ເພິ່ນເຄີຍມີປະສົບການພົ່ນນະຄືຢູ່ ໂອ້ ຢາສີດຫຍ້າແຮງເດ້ເນາະ. ຄັນບໍ່ພໍເຈົ້າເອີຍ. ຮະ? ບໍ່ດອກ ມີແຕ່ຈ້າງຜູ້ເພິ່ນມີປະສົບການສີດໃຫ້ ສີດຢາຂ້າຫຍ້ານີ້. ບັດທາງນາປູນາຫຍ້າເຈົ້າບໍ່ໄດ້ເຮັດບໍ່? ເຮັດແລ້ວແຕ່ປີກາຍ. ເຮັດຕິເຮີ້ຍປີນີ້. ແຕ່ວ່າເຮົາກໍຊິເມືອຊ່ອຍເພິ່ນມັນກໍບໍ່ໄດ້ເນາະ ລຳບາກເນາະ ລຳບາກໃນການ ເຮັດວຽກໂດນະເຕ້ຍ ລຳບາກໃນການໄປການມາ ພີ່ນ້ອງເອີຍເນາະ. ໂອ້ຍ ຈັ່ງວ່າມາເຫັນຊຸມເຈົ້າບັດນີ້ໂລດ ຈັ່ງວ່າ ປ້າ ເຮືອນຊານລານແປ້ນເຕັມອືຄືຢູ່ ດີໃຈນຳພີ່ນ້ອງເນາະ. ແຕ່ກ່ອນໂລດຫ່າງກັນບໍ່ເລງເຄງຄາງ ຢ່າວ່າຊັ້ນວ່າຊີ້ດອກ ພວກວ່າເຜີໆນ້ອງຕຸກກໍຊິມາຢູ່ພີ້ໄປຈັກໃນອະນາຄົດ. ເອົ້າ ເຫັນນ້ອງເພິ່ນທ່ຽວມາຢູ່ເນາະ ດີແລ້ວພີ່ນ້ອງເອີຍເນາະ ພີ່ນ້ອງມາໂຮມໂຕກັນ. ຍັງຜີກອງກ້ອຍຫົວແດງຫັ້ນກັບຜູ້ນ້ອຍຫັ້ນເນາະ ບັດນີ້ເພິ່ນໄປຢູ່ໃສນະ? ເພິ່ນຮຽນແຫຼະນະ. ໄປໄທບໍ່? ຄືອ້າຍໄດ້ຍິນເວົ້າວ່າຢູ່ໄທບໍ່ຊ່ວງນີ້? ມີພີ່ນ້ອງບໍ່? ແມ່ນ. ພີ່ນ້ອງທັງພໍ່. ບັດນ້ອງຜູ້ຫຼ້າກໍຮຽນກັນບໍ່? ໂອ້ ເອົາໄປເອົາມາຜູ້ນັ້ນແຫຼະພີ່ນ້ອງເນາະ ມາເພິ່ນຊິບໍ່ຈື່ເພິ່ນ. ບັດຄືວ່າພໍ່ເຈົ້ານັ້ນ ຊ່ວງແມ່ນຫຍັງກໍ ເອົານ້ອງຕຸກນ້ອງຕິກມາໃໝ່ໆ ຄືວ່າມາກັນແມ່ນບໍ່? ບັດນີ້ລາວກັບເມືອແລ້ວບັດນີ້? ບໍ່ ລາວຢູ່ບ້ານໂນນສັນ ລາວເຮັດວຽກ. ເອົ້າ ລາວໄປບ້ານໂນນສັນແຫຼະ? ແມ່ນ ລາວເຮັດວຽກຢູ່ຫັ້ນ. ແລ້ວກໍຄືວ່າລາວມີເມຍໃໝ່ອີກແລ້ວແມ່ນບໍ່? ແມ່ນ ລາວເອົາແຕ່ເຫິງເດ້. ເອົາຄົນບ້ານໂນນສັນນີ້? ບໍ່. ຍັງກັບຜູ້ນັ້ນຢູ່? ກັບຜູ້ຢູ່ວ່າອັນນັ້ນເດ້ ຜູ້ຊື່ມຸດຫັ້ນເດ້ ຜູ້ນັ້ນຄືເກົ່າ. ໂອ້ ແຕ່ຕອນເຈົ້າລົດລົ້ມລົດຫຍັງພຸ້ນລະຫວາ? ແມ່ນ. ໂອ້ ລາວຄົນບ້ານໃດອັນນັ້ນ? ຈັກບ້ານໃດກໍເຄີຍໄປນະ ລືມແລ້ວ ຜູ້ແຖວດົງເຫັນພຸ້ນ. ໂອ້ ພີ່ນ້ອງເນາະ ເພາະວ່າບ່າວຕ້ານັ້ນ ພີ່ນ້ອງເອີຍ ບໍ່ໄດ້ມາຄຸກຄີຢູ່ນີ້ ແລ້ວກໍເລີຍບໍ່ຮູ້ຕົ້ນປາຍສາເຫດມັນຊີ້ນະ. ນີ້ແຫຼະ ຈັ່ງວ່າ ໂອ້ຍ ຂໍໂທດຂໍອະໄພນຳເດີ ຖ້າຫາກວ່າແບບຕົວໃດບໍ່ຄວນຖາມ ຕົວໃດຖາມບໍ່ເຂົ້າລັອກບໍ່ເຂົ້າລອຍກັບໝູ່ນະ. ເອົາ ອ້າຍມາຕັ້ງແຕ່ມື້ຂຶ້ນເຮືອນເຈົ້າພຸ້ນ ອ້າຍນັ້ນ ເພາະວ່າຊ່ວງນີ້ບ່າວຕ້າກໍມີແຕ່ຂຶ້ນໄປແຕ່ເຮືອນນ້ອງນ້ອຍ ພີ່ນ້ອງເອີຍເນາະ. ວ່າທາງເຮືອນນ້ອງນ້ອຍເພິ່ນກະ ນີ້ແຫຼະ ມື້ອື່ນມື້ຮືນີ້ກໍຄືວ່າຊິພາກັນຊື້ສັງກະສີໄປມຸງໄປຫຍັງໃຫ້ນ້ອງເພິ່ນນັ້ນກໍໄດ້. ຟັງເບິ່ງກ່ອນ ມື້ອື່ນບ່າວຕ້າຂຶ້ນໄປນັ້ນກໍຈັ່ງຊິພາກັນລວບລວມເນາະ ລວບລວມເງິນ ແລ້ວກໍຊື້ສັງກະສີ ແລ້ວກໍສ່ວນແມ່ລັດນີ້ກໍຢາກໄດ້ຊ່າງແຈ້ງ ພີ່ນ້ອງເນາະ ມາເປັນຊ່າງວ່າຊັ້ນ. ເອົາ ພຸ້ນແຫຼະ ປຶກສາກັນກ່ອນ ພີ່ນ້ອງເອີຍເນາະ. ບັດຂອງເຈົ້າເດ້ ເບິດແລ້ວບໍ່ ບັດແນວຊິເຮັດ? ນີ້ກໍຢາກປູແຕ່ກະໂລທາງໃນຫ້ອງນີ້ບໍ່? ຢາກປູແຕ່ກະໂລໃນຫ້ອງ. ໂອ້ ແລ້ວກໍເອົາໄປມານີ້ຊິໄດ້ເທຖົມໜ້າບ້ານໜ້າເຮືອນໄດ້ເນາະ. ໂອ້ ຮັກສາເອົາດີໆເດີແຕ່ເອີຍ. ກໍເລີຍ ນີ້ກໍຢາກເທກັນເປື້ອນຢູ່ນະ ແບບຝົນຕົກອັນນີ້ ເພື່ອຊິໄດ້ຊ່ຳນີ້ແຫຼະນ້ອງເອີຍເນາະ. ນັ້ນແຫຼະ ບັດນີ້ຮັກສາເອົາດີໆເດີ. ຜູ້ຫຼັກຜູ້ໃຫຍ່ເພິ່ນ ໂອ້ຍ ຊົດຊ່ວຍໃຫ້ ເງິນບໍ່ໄດ້ແມ່ນຫຼັກໝື່ນເດ້ ເງິນຫຼາຍແສນເດ້. ເພາະວ່າເຮືອນຫຼັງກ່ອນເຮົາກະປະໄປແລ້ວເນາະ ຖືວ່າຢ່າໄປແລ້ວໂຕນັ້ນ ພີ່ນ້ອງເອີຍເນາະ. ມີແຕ່ໂຕນີ້ແຫຼະ ນີ້ ປົກປັກຮັກສາເອົາ. ມັນຍັງ ມັນຄົບກັນໃສບາດນີ້? ຮະ? ຕີມັນແລ້ວກໍຈີບ ຈີບແລ້ວກໍອຸ້ມເອົາມັນເອີຍ. ໄອ້ດອກເນາະ ຜູ້ຜົວກໍໄດ້ ແພງຄືກັນ ໝາກໍໄດ້. ທີມງານເພິ່ນກໍເຂົ້າມາຄູ່ມື້ເນາະ ທີມງານເພິ່ນເນາະ. ດີໆ ເນາະ. ບ່າວຕ້ານັ້ນກໍບໍ່ໄດ້ຄ່ອຍຊ່າງເບິ່ງຄລິບຜູ້ນັ້ນຜູ້ນີ້ໄດ໋ ພີ່ນ້ອງເນາະ. ເຫັນຢູ່ ຄັນຄລິບບ່າວຈິດເຂົາ ບ່າວແສນ ກໍບໍ່ໄດ້ຊ່າງວ່າຊິໄປນັ່ງເບິ່ງຈົນຈົບ ກໍຂໍໂທດຂໍອະໄພນຳ ພີ່ນ້ອງເອີຍ. ກໍບໍ່ໄດ້ຊ່າງເບິ່ງໃຫ້ກັນແບບຈົນຈົບຈົນສ້ຽນດອກ ກໍເລີຍບໍ່ຮູ້ວ່າ ໂອ້ ມັນໄປແບບໃດມາແບບໃດຊີ້ນະ. ບໍ່ແມ່ນວ່າຂີ້ອົງຂີ້ຄຸຍ ບໍ່ແມ່ນວ່າບໍ່ຢາກເຂົ້າມາເດ້ ພີ່ນ້ອງເນາະ. ແຕ່ວ່າເຮົາ ວຽກໃຜວຽກ ແມ່ນໆ ບັດບ່າວຕ້າກໍພໍມີວຽກມີງານທາງນັ້ນໄປແດ່ກໍໄປ ພີ່ນ້ອງເອີຍ. ເຮົາຄືຮ້ອນກວ່າໝູ່ແທ້ວະ? ຈັກແຫຼະ ເນາະ ໃຜບໍ່ຮ້ອນ? ນ້ອງບອຍບໍ່ຮ້ອນບໍ່? ຮ້ອນແຕ່ນ້ອງແຕບໍ່? ອັນນີ້ແຕ່ເອົາມັນໄປແດ່ນີ້. ຮ້ອນ ຊ່ຳມັນຊິຮ້ອນກໍຮ້ອນຍ້ອນບໍ່ມີລົມແຫຼະ ແນມເບິ່ງອອກໄມ້ແໜງຕິ່ງຢູ່ ຝົນຊິມາໄດ໋ ຝົນຊິມາ. ໃຜສະແຕ? ລຸງຊ່າງ. ກັບຫຼານເພິ່ນ. ໂອ້ ຫຼານລຸງຊ່າງບໍ່? ຜູ້ນ້ອຍນະຫຼານເພິ່ນ. ໂອ້ ນ້ອງອູກະບໍ່ທັນມີເມຍວ່າຊັ້ນເນາະ ຖາມເພິ່ນມື້ນັ້ນ ເອົ້າ ໃສແຕ່ກ່ອນຄືວ່າມີເມຍແລ້ວ ໂອ້ຍ ເຂົາເວົ້າຊື່ແລ້ວວ່າ. ຄືຮ້ອນຄືເອົາວ່າສອງມື້ສາມ ຝົນຊິມາ ຝົນຊິມານີ້. ບໍ່ໄດ້ມາລຸບຢາໃຊ່ໂລດເຮີ້ຍ. ໃຜດອກບໍ່ໄດ້ໃຊ້ເມຍເນາະ ບໍ່ໄດ້ເມຍເຮັດຊ່ອຍຄັກອີ່ຫຼີ. ໄປຖົມຄອງນ້ຳບໍ່ເຮີ້ຍ? ຂຸດແລ້ວກໍຖົມເນາະ. ມັນຊິມີທາງໄຫຼໄປຢູ່ບໍ່ລະ? ຖົມສະໄປແລ້ວ ດຽວຝົນຕົກມາ ດຽວມັນກໍແຈກມັນດອກ. ໝາມາໃສ ໝານ້ອຍງອງແງງນີ້? ຮະ? ມາແຕ່ໄທພຸ້ນນະ. ປໍ ໃຜເອົາມາໃຫ້ ເອົາມາໄກແທ້? ໄປກັບບ່າວລາວເດ້. ໂອ້ ໄປໄທກັບບ່າວລາວພຸ້ນນະ. ປໍ ໄດ້ໄປຫຼິ້ນຮອດຝັ່ງໄທເນາະ. ຄ່າຂະໜົມ. ມ່ວນບໍ່? ກໍມ່ວນ. ມ່ວນຢູ່. ແລ້ວຖາມກ່ອນເນາະ ເປັນຈັ່ງໃດເລື່ອງແຂ້ງເລື່ອງຂານະ ແບບເພິ່ນວ່າຈັ່ງໃດ ອັນນີ້ນະ? ເພິ່ນວ່າ 6 ເດືອນໃຫ້ໄປເອົາອອກ ແບບນີ້ເອົາອອກບໍ່ໄດ້. ເອົາ ມັນກາຍ 6 ເດືອນແລ້ວຕິ? ບໍ່ ຄວາມໝາຍວ່າເລີ່ມໃໝ່ນະ 6 ເດືອນໄປກວດຄືນຫັ້ນນະ. 6 ເດືອນແລ້ວເພິ່ນໃຫ້ໄປເອົາອອກ ແລ້ວມັນໄປເອົາອອກບໍ່ໄດ້ບັດນີ້. ມັນເປັນຫຍັງ? ເຮົາຖືພາ. ຖືພາແລ້ວບໍ່ນີ້? ແມ່ນ. ໂອ້ ບອຍ ເກັ່ງເດີໂຕນີ້ເດີ. ໂອ້ ນ້ອງແຕຜ່ານຮ້ອນຜ່ານໜາວຕັ້ງເທົ່າໃດບໍ່ຖືພາເດ້. ມາເຈີ ໂອ້ ຜູ້ນີ້ເກັ່ງເດີ ຜູ້ນີ້ເດີ. ໄດ້ຈັກເດືອນແລ້ວເຮີ້ຍ? ເດືອນປາຍ. ໂອ້ ດີໃຈນຳເນາະ. ເລີຍເອົາອອກບໍ່ໄດ້ບັດນີ້. ມັນ ເຮົາມີລູກແລ້ວເດ້. ແມ່ນ ນີ້ກໍລູກອອກວິດ ແລ້ວກໍພັກໂຕອີກ ແມ່ນໄລ່ນັ້ນກໍປີໜຶ່ງ. ເຮົາມີເງິນຍາມໃດເຮົາຄ່ອຍເອົາອອກກໍໄດ້ບັດນີ້. ແມ່ນ ຫາກເພິ່ນນັດນະ 6 ເດືອນ. ຕອນນີ້ຄັນບໍ່ ຫຼືແບບມັນຄັນ ຫຼືແບບກະດູກມັນຈອດກັນເດ້ຫັ້ນນະ? ແມ່ນ. ມັນຄັນແລ້ວກະຊີ້ນເຮົາກໍເລີ່ມຈອດ. ຈາກທີ່ບ່າວຕ້າຖາມແມ່ ເອົາ ອາຈານຊະ ອາຈານແກ້ວ ເພິ່ນກໍຊື່ອາຈານແກ້ວແຫຼະ ເພິ່ນສອນຢູ່ໂຮງຮຽນ ມສ ເນາະ ເພິ່ນກໍເຄີຍໃສ່ແບບເຈົ້າແຫຼະ. ຖ້າວ່າມັນດີແລ້ວ ເຮົານານເອົາອອກກະ ຜົນເສຍມັນກໍຄືຄັນຍອງໆແງໆ ຄືເຈົ້າເວົ້າແຫຼະ ແລ້ວກໍຍ່າງກໍມັນເຄືອງມັນຫຍັງຫັ້ນແຫຼະ. ແມ່ນ ຄືກະດູກເຮົາມັນຕໍ່ກັນແຫຼະ ແບບກະດູກເຮົາມັນຕໍ່ກັນແຫຼະ ມັນກໍຕ້ອງຍາວອອກເນາະ. ມັນພັດຍືດອອກຄືກະດູກບໍ່ໄດ້. ແລະມັນກໍຊິເຮັດໃຫ້ແບບ ມັນລະຄາຍເຄືອງຢູ່ຫັ້ນແຫຼະ ລາວວ່າ ລາວກໍຜ່າຕັດອອກໄດ້ບັດນີ້. ໂອ້ ຫາກລາງເດືອນປາຍ ອີກປະມານ 8 ເດືອນປາຍ ກ່ອນຊິຄອດ. ໄປຝາກທ້ອງຝາກຫຍັງແລ້ວບໍ່? ເອົ້າ ພີ່ນ້ອງເອີຍເນາະ ຖ້າວ່າມີລູກກໍຊິກະວ່າຊິມີຈັກຄົນແຕ່? ຜູ້ດຽວແລ້ວ. ຜູ້ດຽວ ນີ້ກໍບໍ່ຈັກວ່າລັກມາຊ້ຳບໍ່ຈັກ. ແຕ່ຕອນນີ້ມີກໍເອົາຫຼານແລ້ວເນາະ. ກໍຄືວ່າແຫຼະພີ່ນ້ອງເນາະ ແນວຢາລ້ຽງນ້ອງນີ້ເດ້ ຊ່ວງໜຶ່ງເພິ່ນບັດລ້ຽງນ້ອງພີ່ນ້ອງເອີຍ. ມີຄອບມີຄົວ ມີລູກມີຜົວ ແລ້ວມີລູກມັນກໍບໍ່ແປກແຫຼະພີ່ນ້ອງເນາະ ເຮັດຈັ່ງໃດຄົນເຮົາ. ບາງຄົນເພິ່ນກໍວ່າຢູ່ດອກ ໂອ້ຍ ເຮົາຍັງລຳບາກຢູ່ ບໍ່ຟ້າວມີວ່າຊັ້ນ ແຕ່ເຮັດໃດມັນມາແລ້ວເດ້ຊະເນາະ. ກໍຈຳໃຈ ໄດ້ລ້ຽງໄດ້ເບິ່ງພີ່ນ້ອງເອີຍ. ມາແລ້ວ. ນັ້ນແຫຼະ ເຮົາຈັ່ງເມື່ອຍ. ເມື່ອຍແດ່ ແບບມັນເມື່ອຍ ງດໆ ງີດໆ ເລີຍເນາະ. ນີ້ກໍປວດຫົວ. ເປັນບໍ່ຊ່ວງນະພີ່ນ້ອງເນາະ ເປັນບໍ່ໂລ່ງໂຄງເຄງ ເປັນຄ້າຍຄົນເມົາເຫຼົ້າເລີຍ. ເຂົ້າໃຈຢູ່ພີ່ນ້ອງເນາະ ຄົນທ້ອງເຮັດໄດ້ຊະ ຄົນທ້ອງຄົນໄສ້ ນອນ ນອນພັກຄືວ່າໄຄແນ່. ກັບເຂົາກໍພະຍາຍາມບໍ່ເຮັດວຽກຫຼາຍພີ່ນ້ອງເນາະ. ໂອ້ ຖືວ່ານ້ອງແຕເພິ່ນມີຂ່າວດີຂ່າວໃຫຍ່ຢູ່ເດ້ພີ່ນ້ອງ ຂ່າວໃຫຍ່ເດ້ ລູກເດ້ນີ້ເນາະ. ຖືວ່າເຕີບໜຶ່ງຢູ່ເດ້ພີ່ນ້ອງເອີຍ. ໂອ້ ໂຊກໃຫຍ່ຫຼົ່ນທັບອີກແລ້ວ. ຈັກຊິໂຊກໃຫຍ່ ຈັກຊິໂຊກນ້ອຍແຫຼະ. ສຳລັບບ່າວຕ້ານີ້ ໝາຍວ່າສຸດໆຢູ່ເດ້ ເກີດລູກຄັ້ງໜຶ່ງ ມີລູກຄັ້ງໜຶ່ງ ທຳມະດາເດ້ພີ່ນ້ອງເນາະ. ເຫັນບ່າວຕ້າໄປລາດໄປຈອບຢູ່ບ້ານຫ້ອງຄອດຫັ້ນເນາະ. ໂອ້ ຈົນປ້າ ພີ່ນ້ອງເອີຍ ຈັກຫັນໃຈຫຼືບໍ່? ບອກບໍ່ຖືກນະພີ່ນ້ອງເນາະ. ບ່າວຕ້າໄດ້ຫາຍໃຈຢູ່ບໍ່? ກໍໄດ້ໃຫ້ຢູ່. ຍັງບໍ່ໄດ້ພາກັນແວ່ບ້ານເພິ່ນນີ້? ຍັງເດ້ ລົງມາແຕ່ເຊໂປນກໍລ່ວງມາພີ້ໄດ໋ ຍັງບໍ່ໄດ້ແວ່ຢູ່. ແຕ່ວ່າ ເອີຍ ວ່າກໍຢ່າດອກພຸ້ນແຫຼະ ແຕ່ວ່າເມືອກໍມັນຍັງເວັນຢູ່ຊີ້ນະ ກໍເລີຍເອົາມາແວ່. ໄປຈັກມື້ເຊໂປນ? ທໍ່ວານນີ້ແຫຼະ ຂຶ້ນໄປທໍ່ວານນີ້ແຫຼະ. ແມ່ນລູກສາວຄິດຮອດແລ້ວບໍ່ຈັກ ລູກສາວຈັກແມ່ມັນເດ້ເນາະ. ຢ້ານແມ່ແຫຼະ ລູກສາວປານໃດດອກ ລູກສາວຕິດແມ່ເຖົ້າພຸ້ນເນາະ ລູກສາວບໍ່ໄດ້ຄ່ອຍນີ້ປານໃດດອກ ລູກສາວນະ. ບໍ່ຈິດ ບໍ່ແມ່ນເອື້ອຍຄິດຮອດແລ້ວບໍ່ຈັກ ເມືອໄດ້ແລ້ວ. ເອົາໃຫ້ເພິ່ນກິນແດ່. ບໍ່ແມ່ນເອື້ອຍຄິດຮອດແລ້ວບໍ່? ໂອ້ ຄິດຮອດໄດ້ໂທຕາມຢູ່ ຮອດໃສແລ້ວ. ໂອ້ຍ ໂອ້ຍເນາະ ບໍ່ຕ້າເດ້ຊະ ສະໝ້ອຍ ບໍ່ຕ້າສະໝ້ອຍ ໝ້ອຍ ສະໝ້ອຍສາມີເນາະ ບໍ່ຕ້ອງໃຫ້ບໍ່ຈິດ. ກະຄິດຮອດຄືກັນ. ກະຄິດຮອດຄືເກົ່າລາວວ່ານະ ຄິດຮອດຄືເກົ່າຫັ້ນແຫຼະ ບໍ່ຢາກເວົ້າຊື່ເນາະ. ຮອດຄືເກົ່າເຊັ່ນເດີມ. ຮ້ອນຄັກພີ່ນ້ອງເອີຍ ບໍ່ໄດ້ຕົກບໍ່ມື້ຄືນນີ້ທາງ ເມື່ອນີ້ກໍກິນກົບເນາະ ເມຍປະກາດມາຈາແລ້ວ. ຊັ້ນບໍ່ຄິດຊິຍຶງຂຶ້ນ ຍຶງຂຶ້ນເນາະ. ນາກໍເມຍໄຖ ນາກໍເມຍໄຖເນາະ ສະບາຍ ໃດ໋ ກົບຂຽດກໍເມຍຫາເນາະ. ເປັນບໍ່ຈິດສະບາຍແລ້ວ. ມັນກໍຊ່ຳນັ້ນແຫຼະ ຂ້ອຍວ່າ 100 ລ້ານກໍພໍແຕ່ງ ຂ້ອຍວ່າ. ໂອ້ຍ ຢ່າເວົ້າ ເອົາລູກສາວຂ້ອຍກ່ອນ ຢ່າເວົ້າ 100 ລ້ານ. ຢ່າເວົ້າໄດ໋ ເຮົາເຫັນໄດ໋ ເຈົ້າໄປປົງຂະດອງນະ. ຢ່າໄດ໋. ຂ້ອຍຍັງບໍ່ໄດ້ແຕ່ງງານຢູ່ກໍໄດ້ ເຈົ້າກໍພໍແລ້ວ. ເອົາ ເນາະ ຂ້ອຍແຕ່ງວິດແລ້ວກ່ອນ ເຈົ້າຈຶ່ງວ່າ 100 ລ້ານບາດນີ້. ດຽວຊິຂຶ້ນຍ້ອນບໍ່ຕະ ໜ້ອຍຍືນຄືເດ້ເນາະເຮີ້ຍ. ເຈົ້າໃຫ້ລູກໄຖ ລູກສາວໄຖນາເນາະ. ເອີ ແມ່ນໆໆ ດຽວເຮົາຊິໃສ່ກາວ ກາວຮ້ອນ. ໂອ້ ຄຸຍກັນກ່ອນເນາະ. ຮ້ອນກະລະ. ຝົນຊິຕົກບໍ່ຈັກຕອນແລງ. ຝົນຊິຕົກ. ຝົນຕົກນີ້ບໍ່ຈິດກໍໃຫ້ເອື້ອຍໄປເຍືອງເອົາແຫຼະ. ແມ່ນແທ້ ໆ. ເຮີ້ຍ ເຖົ້າວ່າຂ້ອຍເມື່ອຍ ຈັກ ລາວຈົນບໍ່ຈັກຊິຄູ່ຂຽນຈະໄດ້ມື້ໜຶ່ງ ຖ້າໂທລະສັບຢູ່ ເນາະ. ເອົາ ລາວໄປຢູ່ບໍ່ເຮີ້ຍ? ໄປ. ໄປກັບຜູ້ໃດ? ຄົນດຽວ. ນອນນາບໍ່? ເພິ່ນນອນນາເພິ່ນ ຕື່ນເຊົ້າມາໄປຫາ ເຫັດ ບໍ່ຈິດນະ ລາວໄດ້. ແຕ່ເອີຍ ຈະເວົ້ານີ້ ໂຕກໍຈະຍອມໄດ້ນາງເອີຍ ບໍ່ແລງນີ້ ໂຕກໍເອົາ ເຮົາຊິນອນເອົາ ໄປໂຄບໃສ່ຫົວໄປ ໄດ້ບໍ່ໄດ້ກໍໄປແລ້ວ ໄດ້ຍິນຜົວເວົ້ານີ້ ແມງຂີ້ເຫຍື້ອຕອນແລງ. ແມງຂີ້ເຫຍື້ອ. ເວົ້າແລ້ວກໍບໍ່ໄດ້ກິນແມງຄາມແຕ່ດົນແຫຼະ ໄດ້ກິນຕັ້ງແຕ່ຊຸມເພິ່ນຢູ່ນີ້ ເອົາແຕ່ເກົ່າເພິ່ນຫາແມງຄາມໄດ້ເດ້. ບໍ່ເຄີຍກິນ. ແມງແດງໆ ມີປີກແດງໆ. ແຊບໄດ້ບໍ່ຈິດ? ລະວັງເບື່ອເດີ. ບໍ່ເບື່ອ ຢູ່ທີ່ເຂົາກິນໄດ້. ອັນຂຶ້ນຢູ່ກັບແມງ ກັບໝາກງິ້ວນີ້ຫວາ? ເອີ ມັນແບບນັ້ນແຫຼະ. ໂອ້ ບໍ່ເຄີຍກິນເທື່ອເດີແບບນັ້ນເດີ. ບໍ່ໄຫວດອກ. ອັນນີ້ຂະໜາດຍັງບໍ່ເຄີຍ ແຊບບໍ່ແຊບ ອ້າຍກໍບໍ່ເຄີຍກິນ ແລ້ວກໍບໍ່ຄິດຢາກເດີບາດ. ແມ່ນາງກະດອງ. ອັນນີ້ແມ່ຫຍັງສະໄຕນັ້ນ? ໃສ? ເອີ ຊ້າງ. ຊ້າງໃຫຍ່ອັນນີ້ນະ. ແມ່ນຊ້າງ ແມ່ນອີຫຼອຍ ຊ້າງ. ປ້າສະດຽວ ບໍ່ຕ້າຊິເຂົ້າໄປຫາທາງຕູ້ແກ້ວເພິ່ນກ່ອນພີ່ນ້ອງເນາະ. ມາວັນນີ້ຍັງວ່າ ປ້າໂຕ ເຮືອນຊານແລ້ວ ເລີຍເຂົ້າໄປຈວດເພິ່ນກ່ອນຈັກບາດ. ມາບັດນີ້ນະ ສົງໄສ ເຮືອນນ້ອງໂອຍພຸ້ນລະບັດນີ້ ຊິມາດອງເລີຍປະຈັກ. ເອີ ຢ້ານດຽວເນາະ ກັບເຮືອນນ້ອງໂອຍພຸ້ນລະຊິແລ້ວ. ເອົາ ມາມັນມີ ນ້ອງໂອ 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 ນ້ອງໂອຍ. ເອົາ ໂອເຄ ຊັ້ນໄປເນາະ. ໂດຍ ເອົາ ສະບາຍດີແຕ່ເນາະ ເຊົາໄວໆ ເຊົາໄວໆ ເຊົາໄວໆ. ບ່າວຍາວກໍເວົ້າຢູ່ມື້ນັ້ນ ຈັກເປັນຈັ່ງໃດແລ້ວເພິ່ນຊັ້ນເນາະ. ເຊົາແລ້ວບໍ່ ເພິ່ນວ່າ. ໂອ້ຍ ເຮົາກໍບໍ່ໄດ້ໄປກັນວ່າ. ຮະ ແລ້ວລາວກໍຖາມຂ່າວຢູ່ວ່າ ເພິ່ນກໍຢູ່ບ້ານນີ້ແຫຼະ ເພິ່ນກໍຢູ່ບ້ານນັ້ນນີ້ແຫຼະ ກໍຄືເກົ່າຫັ້ນແຫຼະ ອິນປັນຄືເກົ່າຫັ້ນແຫຼະ. ເພິ່ນກໍເວົ້າຢູ່ກັບນ້ອງນິວ ເພິ່ນກໍເວົ້າຢູ່ ນ້ອງແຕເປັນແນວໃດວ່າຊັ້ນເນາະ. ໂອ້ຍ ອ້າຍກໍບໍ່ໄດ້ສູ່ໄປຫາເພິ່ນປານໃດວ່າ. ເອົາ ມີຫຍັງກະຮອດເຖິງເພິ່ນຫັ້ນແຫຼະ ນ້ອງນຸ່ງເອີຍ ມັນຈັ່ງດີເນາະ. ບອກຂ່າວ ບອກຂ່າວເພິ່ນ ຕອນເຈັບຕອນປວດ ໄປຄິດເພິ່ນນັ້ນແຫຼະ ເຕັ້ນແລ່ນເນາະ. ໂອເຄ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ເອົາ ສະບາຍດີພີ່ນ້ອງ ບາຍບາຍ.